ມານຳອ້າຍເພິ່ນສອງຄົນພີ່ນ້ອງເອີຍ ມື້ນີ້. ໂດຍ ໂດຍ. ບໍ່ເຫັນຫຼາຍມື້ແລ້ວ ຍັງງາມຄືເກົ່າເນາະ. ໂດຍ. ບໍ່ໄດ້ມາເປັນທິດສອງທິດແລ້ວບໍ່ ບັດນີ້ເອົາອີກແລ້ວ ຫງາຍປຶ້ງ. ໂອ້ ໄມ້ໂຊລາ. ໂດຍ. ແປ້ນກໍຂາດເນາະພີ່ນ້ອງເນາະ. ໂດຍ. ໂດຍ. ສອງຫ້ອງນອນ. ເຈົ້າຊິເຮັດຢູ່ແຈນີ້ກັບແຈນັ້ນບໍ່ ຫຼືວ່າເຮັດແຈນີ້ກັບແຈອັນທາງກາງນີ້ບໍ່? ແບບໃດກໍໄດ້. ແຕ່ວ່າທາງຂ້ອຍມັກ ເຈົ້າມັກຢູ່ບ່ອນໃດເຈົ້າມັກ? ຫາເງິນ. ຫຶ? ນີ້ ວັນນີ້ ຖາມຢູ່ນີ້ເລີຍ ຄືວ່າ ບໍ່ ອັນ ຫຶ? ອີຫຍັງ? ອະໄລ? ຫຍັງ? ຂ້ອຍຖາມເລື່ອງເນາະ ມື້ນີ້ມາພົບກັບບ່າວນິວອີກແລ້ວພີ່ນ້ອງເອີຍເນາະ ມາພົບກັບບ່າວນິວຢູ່ທີ່ເຮືອນສາວພອນພີ່ນ້ອງເອີຍເນາະ. ບ່າວນິວມາກັບອ້າຍລີພີ່ນ້ອງເອີຍເນາະ ມາສອງຄົນ ມາພໍ້ກັບເຂົາ ອ້າຍຍາວເພິ່ນເດີນທາງອອກເມືອກ່ອນແລ້ວພີ່ນ້ອງເອີຍເນາະ. ອ້າຍຍາວກໍຄາວຽກແດ່ພີ່ນ້ອງເອີຍເນາະ ວຽກດ່ວນ ຖືວ່າພໍ່ເຖົ້າອ້າຍຍາວເຂົ້າໂຮງໝໍພີ່ນ້ອງເອີຍເນາະ ເລີຍເມືອດ່ວນແດ່ພີ່ນ້ອງເອີຍເນາະ. ແລະ ມື້ນີ້ກໍຍັງຢູ່ກັບອ້າຍລີສອງຄົນພີ່ນ້ອງເອີຍເນາະ ມາອັບເດດໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງເອີຍເນາະ. ບ້ານສາວພອນ ບ່າວນິວກໍບໍ່ໄດ້ມາຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍເນາະ ຕັ້ງແຕ່ມື້ຍົກເສົາກໍຍັງບໍ່ໄດ້ມາເລີຍພີ່ນ້ອງເອີຍເນາະ. ມື້ຍົກເສົາກໍບ່າວນິວກໍບໍ່ໄດ້ມາພີ່ນ້ອງເອີຍເນາະ ຕັ້ງແຕ່ພຸ້ນແຫຼະ ມື້ຍົກເສົາກໍບໍ່ໄດ້ມາ ຖືວ່າເຫິງເຕີບແຫຼະພີ່ນ້ອງເອີຍເນາະ ບໍ່ໄດ້ມາຫຼາຍມື້ເຕີບ. ຢ້ານພີ່ນ້ອງຄິດຮອດຄິດເຖິງເນາະພີ່ນ້ອງເນາະ FC ທາງບ່າວນິວເນາະພີ່ນ້ອງເນາະ. ກໍໄດ້ ບ່າວນິວກໍພາມາຢ້ຽມສາວພອນເດີພີ່ນ້ອງເດີ ມື້ນີ້ເດີ. ບ່າວນິວກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຄູ່ທຸກຄົນພີ່ນ້ອງເອີຍເນາະ ຫຼືວ່າຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນິວ Channel ເດີພີ່ນ້ອງເດີ. ໄປຢ້ຽມໄປຖາມນ້ອງເພິ່ນເລີຍພີ່ນ້ອງເອີຍເນາະ. ມື້ນີ້ກໍອາໄສລົດບ່າວລີມາເດີພີ່ນ້ອງເດີ ມື້ນີ້ເນາະ ຂີ່ລົດມາກັບອ້າຍລີສອງຄົນເນາະ ຂາເມືອຈັ່ງວ່າບໍ່ຢ້ານຜີແດ່ ຄືວ່າສາວພອນເລົ່າເລື່ອງຜີຢູ່ພີ່ນ້ອງເອີຍເນາະ ວ່າຫ້ອຍຄໍນັ້ນນີ້ຫຼາຍຢ່າງຢູ່ ດຽວໄປສອບໄປຖາມນຳກັນພີ່ນ້ອງເອີຍເນາະ. ດຽວໄປນັ່ງໂອ້ນັ່ງລົມນຳກັນເດີພີ່ນ້ອງເດີ. ໄປເນາະ. ໂທ້ ເບິ່ງເຮືອນສາວພອນເດີພີ່ນ້ອງເດີ ຫຼັງບັກໃຫຍ່ພີ່ນ້ອງເອີຍເນາະ ພຸ້ນນະ. ວ້າ ສາວພອນຄຳກັບສາວພອນຫຍັງເກາະ? ໂດຍ ສະບາຍດີເດີ ສາວພອນ ບໍ່ໄດ້ມາຫາເຫິງເລີຍເນາະ. ໂຕ ຈັກມື້ເລີຍຂ້ອຍບໍ່ໄດ້ມາຫາເຈົ້າ ບໍ່ຈື່ຊ້ຳ. ໂດຍ ສະບາຍດີເດີ ດີເດີ ມານຳອ້າຍເພິ່ນສອງຄົນພີ່ນ້ອງເອີຍ ມື້ນີ້. ໂດຍ. ໂດຍ. ບໍ່ເຫັນຫຼາຍມື້ແລ້ວ ຍັງງາມຄືເກົ່າເນາະ. ໂດຍ. ບໍ່ໄດ້ມາເປັນທິດສອງທິດແລ້ວບໍ່ ບັດນີ້ກໍໄດ້ເນາະພີ່ນ້ອງເອີຍ. ໂດຍ ໄດ້ລຳໄຍບໍ່ອ້າຍ? ໂຍ ມັນຍັງບໍ່ທັນສຸກຄັກບໍ່ລະ? ໂດຍ. ມັນມີນວນແລ້ວບໍ່? ມີໜ້ອຍໜຶ່ງ. ໂອ້ ພີ່ ອ້າຍລີ ເບື້ອງນີ້ຫຼາຍ ມີໂຕໃຫຍ່ແດ່ເນາະ. ຕ່ອຍໝາກລຳໄຍກ່ອນພີ່ນ້ອງເອີຍ. ໝາກລຳໄຍທຳມະຊາດໄດ໋ນີ້. ຫວານຢູ່ບໍ່? ຍັງບໍ່ສຸກຊ້ຳເນາະ. ແບ່ງລົງມາຊີມເບິ່ງດູ. ນີ້ໆໆ ແຖວນີ້ໃຫຍ່. ຮ້ອຍ ນີ້ແຫຼະພີ່ນ້ອງເອີຍ ຫຼັງໃຫຍ່ເຕີບເນາະ ອີ່ຫຼີເນາະ. ໂອ້ ໂຕ ໂອ້ ປັດຈຸບັນນີ້ໄດ້ເຮືອນ ຄັກອີ່ຫຼີນີ້ ໄມ້ມີແຕ່ໄມ້ງາມໆ ພີ່ນ້ອງເອີຍ. ແມ່ນ ໄມ້ແກ່ນໆ ທັງນັ້ນ ຫຼັກເສົາກັນເນາະ. ບໍ່ມີຕົວຄົດຕົວຄ້ຽວເລີຍນະ. ເລັກນ້ອຍແຫຼະ ມີແຕ່ບຸ້ມໆ ບ້ຽວໆ ໜ້ອຍໜຶ່ງ ຫາກບໍ່ຄົດບໍ່ຄ້ຽວ ພີ່ນ້ອງເອີຍເນາະ. ຕັດ ອັນນີ້ພາສາຊ່າງເພິ່ນເອີ້ນໄມ້ຫຍັງໄງເພິ່ນ? ໄມ້ຕຸງ. ໄມ້ຕົງອັນນີ້ບໍ່? ມາຊີມໝາກລຳໄຍກ່ອນພີ່ນ້ອງເອີຍເນາະ. ອ້າວ ຊິສຸກແລ້ວເດ້ເນາະ. ມີນວນຄັກເດ້ນີ້ ອີ່ຫຼີ ໂຕນີ້. ໂດຍ ໂດຍ ໂຕນີ້ບໍ່ຄື ຄືເດ້ ຄືເດ້ ຄາງ ຄາງ ອັນນັ້ນຄື ເນາະ. ຫາແຕ່ຮູ້ໄດ໋ ວ່າຕ້ອງ ຫວານຄັກອີ່ຫຼີນີ້. ນີ້ໄມ້ຄາງ ອັນນັ້ນໄມ້ຄື ໂດຍ ອັນມືລາວຈັບອັນໄມ້ຂີ້ງົວ. ເບິ່ງພີ່ນ້ອງເອີຍ ບັດນີ້ໄປເອົາຂອງຝາກກ່ອນພີ່ນ້ອງເອີຍເນາະ. ລືມແຫຼະ ຊື້ຂະໜົມ ຊື້ຂະໜົມມາ ລືມເອົາລົງມາໃຫ້ສາວພອນເພິ່ນພີ່ນ້ອງເອີຍເນາະ. ບໍ່ໄດ້ມາຫຼາຍມື້ແລ້ວກະເອົາຂອງຝາກໃຫ້ເພິ່ນພີ່ນ້ອງເອີຍເນາະ. ນີ້ແຫຼະ ຂະໜົມພີ່ນ້ອງເອີຍເນາະ. ດຽວຈົ່ງໄວ້ໃຫ້ນ້ອງເນາະ ຜູ້ໜຶ່ງ. ເຮີ້ຍ ພີ່ນ້ອງເອີຍ ນີ້ເຮົາຕັດຈີ້ໄປໃນກ່ອງ. ໂອ້ ເຮົາຕັດ ນີ້ບໍ່? ໂອ້ ຕັດກັບເພື່ອນໆ ຍົກເລີຍ. ມັນຄືຄວາຍແຮງແທ້ອ້າຍ. ແມ່ນບໍ່? ມັນຍັງບໍ່ຂຶ້ນໂຄງໝົດເນາະ. ບໍ່ ມັນຍັງບໍ່ເຂົ້າລັອກເຂົ້າລອຍມັນເດ້. ຄືແບບຕີນຊ້າງມັນກໍຍັງນູນແດ່ເນາະ. ຫາກະຕັ້ງເລີຍ. ໂດຍ. ມຸງຫຼັງຄາໃສ່ໄມ້ແປ້ນໄມ້ຫຍັງພຸ້ນແລ້ວ ມັນໜັກ ມັນຈັ່ງແໜ້ນເນາະ. ມັນກໍຊິແໜ້ນຂຶ້ນອີກນະ. ມັນກະທົບລົງແລ້ວມັນດິນໃຫ້ມັນພຽງເລີຍຫັ້ນນະ. ແມ່ນ. ຄັກໆໆ ຄັກ ແລ້ວ ຄັກແລ້ວ ເຮືອນນ້ອງພອນ. ໃຫຍ່ແຮງດີເນາະ. ຕອນແລກກະ ບ່າວນິວກະຄິດວ່າບໍ່ໄດ້ໃຫຍ່ປານນີ້ເດ້ພີ່ນ້ອງເອີຍເນາະ. ຄັກໆໆ ພໍດີຢູ່ ພໍດີຢູ່ພີ່ນ້ອງເອີຍເນາະ ຊ່ຳນີ້. ອ່ະ ສາວພອນ ເອົາຂະໜົມມາຝາກ ມື້ນີ້ບໍ່ໄດ້ມາເຫິງແລ້ວກໍໄດ້. ໂດຍ ແລະ ບໍ່ໄດ້ມາຝາກມາຕ້ອນນ້ອງເພິ່ນເນາະ ພີ່ນ້ອງເນາະ. ໂອ້ ແຕ່ແຊບເນາະ ລຳໄຍເຈົ້າເນາະ. ມາກິນດີກວ່າ. ເອົາ ຈັບເອົານີ້. ເຈົ້າເນາະ. ແມ່ນ້ອງພາກິນເດີ. ໂດຍ ໂດຍ ຈັກໜ້ອຍກ່ອນກໍໄດ້. ເບິ່ງຊ່າງເພິ່ນເຮັດນີ້ກ່ອນນະ. ຫຍັງກໍ ເຂົາເອີ້ນຫຍັງມັນອັນນີ້ຫາ ອາລີ ນີ້ນະ ນີ້ ໂຕເພິ່ນເຮັດນີ້. ບໍ່ຈັກແລ້ວໂຕນີ້. ບໍ່ຈັກບໍ່? ຊິຍົວດຽວກັນໄວ້. ຊິຍົວບໍ່ ຫຼືວ່າກັນສາດ? ບໍ່ໄດ້ຄືວ່າກັນສາດເດ້ພີ່ນ້ອງເອີຍເນາະ. ກໍບໍ່ຮູ້ແດ່ພີ່ນ້ອງເອີຍເນາະ. ຕ້ອງໄລ່ໆຕັດອີກແບບ ຍາວໂພດເນາະ. ຕັດເນາະ ເລີຍ. ຖືວ່າລະອຽດສຸດເລີຍນີ້. ຊູມ ເລນຊູມມີຢູ່ບໍ່? ມີ ມີ ຄັບ ບໍ່ຊູມກໍໄດ້ແລ້ວ. ໄດ້ໝວກຄັກເລີຍເນາະ. ຢ່າໄດ້ ຢ່າງ່າຍໄດ໋ ຂີ້ຄ້ານເອົາຊັອດໄດ໋. ລະດັບຊ່າງ ບໍ່ມີຄຳວ່າງ່າຍ. ບ້າຈັກໜ້ອຍວ່າຕື່ນ ຜີຕົວຫຼອກມືນະ ເອົາອີກແລ້ວ ຫງາຍປຶ້ງ. ໂອ້ ກ້ອງບ້າເອີຍ ສຽງທຸບຄົນຕີ. ໄດ້ ສາວພອນ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ໄດ້ຫຍັງກິນເດ້ເນາະມື້ນີ້ເນາະ? ກິນແກງໜໍ່ໄມ້ ທາງບ່າວຍາວເພິ່ນແກງ. ເບິ່ງເຫື່ອແລ້ວພີ່ນ້ອງເອີຍ. ແລ້ວແກງໜໍ່ໄມ້ບໍ່? ໂດຍ. ແກງໜໍ່ໄມ້ເປັນນະບ່າວຍາວ? ມາຊື້ເອົາບໍ່ ຫຼືມາແກງເອງ? ແກງເອງ. ໂອ້ ລາວເກັ່ງເດ້ ລາວມັກເຮັດກິນເນາະ. ມາກິນເກັ່ງ ເຊື່ອລາວຢູ່. ໄປ ສາວພອນພາຂຶ້ນໄປເບິ່ງຢູ່ເທິງດີກວ່າ. ເບຣກໄດ້ບໍ່? ໄປ ພີ່ນ້ອງເອີຍ ຂຶ້ນໄປເບິ່ງເທິງເຮືອນສາວພອນນະພີ່ນ້ອງເນາະ. ວ້າວ ຂັ້ນໄດພີ່ນ້ອງເອີຍເນາະ. ຂຶ້ນກີ້ນີ້ກໍລົງກໍບໍ່ເປັນພີ່ນ້ອງເອີຍເນາະ ເລື່ອງກໍໄດ້. ໂທ້ ຖືວ່າຂຶ້ນມາກໍກວ້າງພີ່ນ້ອງເອີຍເນາະ. ໂອ້ ມີແຕ່ໄມ້ຄັກໆ ໄມ້ແໜ້ນໆ ພີ່ນ້ອງເອີຍເນາະ. ໂອ້ ໂທ້ ພີ່ນ້ອງເອີຍ. ລະວັງເດີສາວພອນເອີຍ. ຍ່າງໄປເລື້ອຍ ຕຶ້ມລົງນີ້ຫວາ ຄັນເອົາຊັອດເດ້ເນາະ ພີ່ນ້ອງເອີຍ. ອ້າວ ໂທ້ ເຂົ້າຫຼ່ຽມເຂົ້າມຸມຄັກອີ່ຫຼີ ພີ່ນ້ອງເອີຍເນາະ. ໂອ້ ຫັນນັອດເອົາໝົດ ພີ່ນ້ອງເອີຍເນາະ. ຫັນນັອດບໍ່ພໍ ເຫຼັກຕະປູຕອກລົງອີກ ພີ່ນ້ອງເອີຍເນາະ. ເດີໆໆ ໂຕນີ້ຄືອ່ອນແທ້. ໂຕ ພີ່ນ້ອງເອີຍ. ຄັກໆໆ ຕີລັງກາຢູ່ກໍໄດ້ເນາະ ສາວພອນເນາະ ບັດນີ້ເນາະ. ບໍ່ຄືຫຼັງເກົ່າເນາະ ຝົນຕົກກໍແລ່ນ ນ້ຳແກ່ງມາກໍໜີບໍ. ຄັກໆໆ ບັດນີ້ນ້ຳຖ້ວມກໍບໍ່ຢ້ານ ສູງປານນີ້ເນາະ ພີ່ນ້ອງເນາະ. ມື້ແລງໄດ້ແນວກິນແລ້ວບໍ່ ສາວພອນ? ມີແລ້ວ ທາງອ້າຍບາລີເພິ່ນໃຫ້ປີ້ງຫູຢູ່ ກັບໄຂ່ລູກ. ໂດຍ ປີ້ງຕັບ ປີ້ງຕັບ ກັບປີ້ງໄກ່ບໍ ຫຼືຫຍັງນີ້ແຫຼະ. ບັດນີ້ກໍຈະໄປເບິ່ງຄັກນະ ຊື້ກໍຈັບມາຈັບເອົາ ພີ່ນ້ອງເອີຍ. ຫັນນັອດເອົາເດ້ ພີ່ນ້ອງເອີຍ. ເກືອບວ່າໄມ້ໃຫຍ່ຫັນນັອດເອົາໝົດ ພີ່ນ້ອງເອີຍເນາະ. ແໜ້ນໜາຖາວອນ. ຄັກໆໆໆ. ເອົ້າ ອັນນີ້ຮຽບຮ້ອຍແລ້ວບໍ່? ໂດຍ ລົ້ມເອງ. ລົ້ມເອງ. ໂດຍ. ວ່າຊິໄດ້ກິນໝາກເພິ່ນ ບໍ່ໄດ້ກິນຈ້ອຍຊ້ຳ ພີ່ນ້ອງເອີຍເນາະ. ກົກລຳໄຍໂຕນີ້ ພີ່ນ້ອງເອີຍ. ໂອ້ຍ ເລັງວ່າຊິກິນໝາກເພິ່ນຢູ່ ໝາກມັນຫຼາຍໂພດບໍ່ ແລ້ວມັນຈັ່ງຫັກ. ໂດຍ ໂດຍ ໂດຍ. ຄືວ່າເນາະ ຮາກມັນກໍຈັບບໍ່ຫຼາຍແລ້ວ ມັນຕາຍຫຼາຍນະ. ໂດຍ. ໜ້າຈະຫຼາຍປີເຕີບແລ້ວ ພີ່ນ້ອງເອີຍເນາະ. ໂດຍ. ຕົວນີ້ລະ ເບິ່ງເດີ ຜົວຈະໄດ້ມາເດີ. ໂດຍ ໂດຍ ໂດຍ. ເອົ້າ ໄປ. ຄັກໆໆ. ແປ້ນບໍ່ພໍບໍ່ ແປ້ນ? ທາງອ້າຍເພິ່ນວ່າບໍ່ພໍກໍ ຍັງມາຮອດພີ້ແລ້ວບໍ່? ຄົນ ໄປຢູ່ເບື້ອງພູເຮົາ. ເປັນຈັ່ງໃດເກາະ ອ້າຍເພິ່ນວ່າບໍ່ພໍບໍ່? ໂດຍ. ແປ້ນປູກໍບໍ່ພໍ. ໂດຍ. ໄມ້ໂຊລາກໍບໍ່ມີເນາະ. ໂດຍ. ສັງກະສີກໍບໍ່ມີ. ໂດຍ. ຍັງບໍ່ໄດ້ງົບບໍ່? ກໍແຕ່ທາງອ້າຍເພິ່ນ ບ່າວໂຕນເພິ່ນມາແຈ້ງວ່າມີງົບຕົວນັ້ນ ມີວົງກົບກັບບານປະຕູ. ວົງກົບບານປະຕູມີແລ້ວ. ໂດຍ. ບໍ່ມີແຕ່ວ່າສັງກະສີ ໄມ້ໂຊລາ. ໂດຍ. ແປ້ນກໍຂາດເນາະ ພີ່ນ້ອງເນາະ. ໂດຍ. ໂດຍ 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 ກໍຍັງຂາດຫຼາຍຢູ່ ພີ່ນ້ອງເອີຍເນາະ. ເທົ່າແຕ່ສັງກະສີນີ້ກໍ ໂອ້ ຕີໄປ 20,000 ພຸ້ນແຫຼະ ພີ່ນ້ອງເອີຍ ຫຼັກ 20,000 ພຸ້ນແຫຼະ 20,000 ປາຍພຸ້ນແຫຼະເນາະ ພີ່ນ້ອງເນາະ. ຕາມທີ່ບ່າວນິວໄດ້ຍິນຂອງເຂົາອ້າຍເພິ່ນລົມກັນເນາະ ພີ່ນ້ອງເນາະ. ໂອ້ ຄັກໆ ຍ້າຍຫາມເອົາບໍ່ ຍ້າຍນີ້ຮະ? ໂດຍ. ໂອ້ ມັນບໍ່ຫັກລົງມາເລີຍບໍ່? ອາດຈະຫັກຢູ່ເນາະ ເອົາໄມ້ຄ້ຳເອົາ. ໂດຍ ມັນເກົ່າແລ້ວເນາະ ມັນດອກແລ້ວ. ຈັກຄົນຫາມ ສາວພອນ? ຫຼາຍເຕີບໄດ້ ມີແຕ່ 10 ປາຍຄົນ. ຫາມນີ້ໄດ໋. ໂດຍ. ໂອ້ ຮ້ອນເນາະ ບໍ່ມີລົມບໍ່ມີແລ້ງຊ້ຳ ພີ່ນ້ອງເອີຍເນາະ. ເຫື່ອສັ່ນອອກຕວດໆ ພີ່ນ້ອງເອີຍ. ວ່າ ຮ້ອນໂພດຮ້ອນໂພ ພີ່ນ້ອງເອີຍເນາະ. ເອົາເລີຍ ເກືອບກ້ອງຫຼຸດມື ພີ່ນ້ອງເອີຍ. ໂອ້ ຄັກໆໆ ແຮງ ພີ່ນ້ອງເອີຍເນາະ ເຮືອນສາວພອນ. ໝົດງົບແລ້ວເນາະ ເຫຼືອແຕ່ງົບຄ່າສ້າງເນາະ ຕອນນີ້ເນາະ ພີ່ນ້ອງເອີຍ. ໂດຍ ງົບສັງກະສີກໍໝົດແລ້ວພີ່ນ້ອງ. ຟັງເບິ່ງຂ່າວດີກັບອ້າຍເພິ່ນແຫຼະ ຊິວ່າຈັ່ງໃດ ມີງົບມາເພີ່ມເຕີມກໍເພິ່ນກໍຊິມາແຈ້ງເນາະ ພີ່ນ້ອງເນາະ. ລົງໄປລົມເນາະ ພີ່ນ້ອງເນາະ. ຢູ່ເທິງຊ່າງເພິ່ນຕອກ ຂີ້ໄມ້ມັນຫຼົ່ນໃສ່ ພີ່ນ້ອງເອີຍເນາະ. ເອົາ ແລ່ນລົງເລີຍສາວພອນ ແລ່ນລົງເລີຍ. ບໍ່ຢ້ານດອກ ລາວຊຽນແຫຼະ ພີ່ນ້ອງເອີຍເນາະ ລາວດຶງລະ. ເບິ່ງບ່າວນິວຕິບາດ ເຮັດແນວໃດບາດ ກ້າຢູ່ບໍ່? ແນມລົງໄປສູງຊ້ຳ ພີ່ນ້ອງເອີຍ. ຮຶບ ກ້າວຜິດຊີວິດປ່ຽນ ພີ່ນ້ອງເອີຍເນາະ. ອຶບ ອຶບ ຮຽບຮ້ອຍ. ໃສແຫຼະ ສາວພອນຄຳໄປໃສແຫຼະ? ລາວເອົາລູກລະ. ເອີ ເມືອເອົາລູກແຫຼະ. ໂດຍ. ໂດຍລວມກໍຫຼັງໃຫຍ່ຢູ່ ພີ່ນ້ອງເອີຍເນາະ ພໍດີຢູ່ ເພາະວ່າຄອບຄົວສາວພອນກໍຖືວ່າເປັນຄອບຄົວໃຫຍ່ເຕີບ ພີ່ນ້ອງເອີຍເນາະ. ຄັກໆໆ ດຽວຍ່າງເລາະເບິ່ງກ່ອນ ພີ່ນ້ອງເອີຍເນາະ. ບໍ່ ສາວພອນ ທາງໜ້ານີ້ເປັນເກີຍນັ່ງຫຼິ້ນບໍ່? ຍັງບໍ່ຮູ້ເທື່ອ. ກໍດຽວວ່າເຮັດເປັນເກີຍນັ່ງຫຼິ້ນ ຄືວ່າແຜນການອ້າຍດີວ່າ. ທາງອ້າຍເພິ່ນບອກກໍໜ້າຊິແມ່ນແຫຼະເນາະ. ແລ້ວທາງເພິ່ນຊິເຮັດຫ້ອງນອນ. ໂດຍ ທາງເບື້ອງຫົວຄັນໄດເຮົາຂຶ້ນນະ ເຮັດຫ້ອງນອນເຈົ້າ. ໂດຍ. ແລະເຮັດແນວໃດ ຫຍັບມາອີກເບື້ອງນີ້ກໍຫ້ອງນອນບໍ່? ຍັງບໍ່ຮູ້ເທື່ອ. ແປວ່າຫ້ອງນອນມີແຕ່ເຈົ້າຜູ້ດຽວແມ່ນບໍ່? ກັບນ້ອງ ແລ້ວກໍທາງຫ້ອງນອນແມ່ເພິ່ນເລີຍ. ໂດຍ ໂດຍ ເຮັດຫ້ອງດຽວບໍ່ ສາວພອນ? ເນາະ ຂ້ອຍໄດ້ກັບພອນຄຳຫັ້ນ. ບໍ່ ອັນເຈົ້າຊິເຮັດເຮືອນຫຼັງນີ້ມີຫ້ອງນອນຫ້ອງດຽວບໍ່? ມັນກໍປະມານສອງຫ້ອງ. ໂດຍ. ສອງຫ້ອງນອນ. ເຈົ້າຊິເຮັດຢູ່ແຈນີ້ກັບແຈນັ້ນບໍ່? ຫຼືວ່າເຮັດແຈນີ້ກັບແຈອັນທາງກາງນີ້ບໍ່? ແບບໃດກໍໄດ້. ແຕ່ວ່າທາງຂ້ອຍມັກ ເຈົ້າມັກຢູ່ບ່ອນໃດເຈົ້າມັກ? ຫາເງິນ. ຫຶ? ນີ້ ບ່ອນນີ້. ຫ້ອງທາງກາງນີ້ກັບທາງສຸດພຸ້ນ. ໂດຍ. ທາງບ່ອນເຮົາຂຶ້ນບ່ອນຄັນໄດຫັ້ນເດ້ ຫ້ອງນອນມັກຢູ່ຫັ້ນ. ແລະທາງນີ້ແຫຼະປ່ອຍເປັນຫ້ອງໂຖງເນາະ ຫ້ອງໂລ່ງ. ໂດຍ. ເບື້ອງນີ້ ໂດຍ ເພິ່ນຊິເຮັດຫ້ອງເພິ່ນຢູ່ເບື້ອງນັ້ນພີ່ນ້ອງ ກັບໂຕນີ້ພີ່ນ້ອງເອີຍເນາະ. ໂຕນີ້ກໍຊິໜ້າຄາດການແມ່ນກໍເປັນເກີຍນັ່ງຫຼິ້ນພີ່ນ້ອງເອີຍ. ໃສ່ລູກຕິ່ງ ໃສ່ລະບຽງອອກມາ ແລ້ວເປັນໂຕະເປັນຕັ່ງໄວ້ນັ່ງກິນເຂົ້ານັ່ງຫຼິ້ນພີ່ນ້ອງເອີຍເນາະ ແບບປະມານນີ້. ຄັກໆໆ ຖືວ່າງາມແຮງພີ່ນ້ອງເອີຍເນາະ. ເກີນຄາດບໍ່ສາວພອນ ເກີນຄາດບໍ່? ຫຶ? ເກີນຄາດບໍ່ ແບບວ່າອ້າຍເພິ່ນມາຊ່ອຍແບບຊື້ເຂົ້າຊື້ນ້ຳຂ້ອຍກິນຊື່ໆບໍ່ ຫຼືວ່ານັ້ນນີ້ຫັ້ນນະ ເຂົ້າໃຈບໍ່? ໂດຍ ເຂົ້າໃຈຢູ່. ແບບເກີນຄາດເນາະ ແບບເຮົາບໍ່ໄດ້ຄິດວ່າຊິໄດ້ເຮືອນໄດ້ຊານເນາະ. ໂດຍ. ແບບວ່າ ໂອ້ ຄືວ່າເປັນຄວາມຝັນບໍ່ໂຕນີ້ ຫຼືແບບຝັນຢາກໄດ້ຢູ່ແລ້ວ ຢາກ ຖ້າມີເຮືອນ ຢາກໄດ້ຢູ່ແລ້ວ. ຄືແບບວ່າຄວາມຝັນເຮົາຢາກໄດ້ເຮືອນຢູ່ແລ້ວເນາະ. ໂດຍ. ແຕ່ມາກໍເປັນຈິງກໍ ໂອ້ ສາທຸນຳພີ່ນ້ອງເອີຍເນາະ. ໂດຍ. ບັດນີ້ກໍດີໃຈນຳທີ່ເຫັນຄົນ ເວົ້າງ່າຍກໍເຫັນຄົນຍາກຈົນເນາະພີ່ນ້ອງເນາະ ແລ້ວກໍໄດ້ທີ່ໄດ້ທາງໄດ້ເຮືອນຢູ່ ໂອ້ ກໍມີຄວາມສຸກເນາະພີ່ນ້ອງເນາະ. ຄືແບບວ່າເນາະພີ່ນ້ອງເນາະ ຄົນພິການກໍຄິດວ່າຍ່າງໄດ້ກໍຄົງຊິດີເນາະພີ່ນ້ອງເນາະ. ຄົນທຸກຖ້າວ່າມີເງິນກໍຄືຊິດີຫັ້ນແຫຼະພີ່ນ້ອງເອີຍເນາະ. ບັດນີ້ກໍເວົ້າຄຳຄົມບໍ່ເກັ່ງປານໃດພີ່ນ້ອງເອີຍເນາະ ເວົ້າພໍທູໆໄທໆໄປ ບັດນີ້ກໍໄດ້ ເວົ້າຜິດຕົວໃດກໍຂໍອະໄພນຳພີ່ນ້ອງເອີຍເນາະ. ລາວຢູ່ລ້າໆບໍ່ເປັນເດ້ພີ່ນ້ອງເອີຍເນາະ ສາວພອນເນາະ. ແນມເຫັນຫຍັງໜ້ອຍໜຶ່ງບໍ່ຢາກຄືກໍຍ່າງໄປແປງໂລດພີ່ນ້ອງເອີຍເນາະ ຕາມທີ່ບ່າວນິວສັງເກດເດີພີ່ນ້ອງເດີ. ຄືແບບກີ້ນີ້ລາວເຫັນເຫຼັກຕະປູຫງາຍຢູ່ໃນນີ້ພີ່ນ້ອງເອີຍເນາະ ລາວກໍຍ່າງມາໃສ່ໂລດນີ້ ລາວມາຂວ້ຳລົງນີ້. ແບບຊ່າງສັງເກດແຮງພີ່ນ້ອງເອີຍເນາະ. ໄປ ມາເບິ່ງຊ່າງເພິ່ນເຮັດຢູ່ພີ້ ສາວພອນ. ດຶງ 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 ເຮັດ ເຮັດ ບຶດຈຳ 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 ບຶດ ຫົວສັ່ນຫົວຄອນພີ່ນ້ອງເອີຍ ເຮືອນກໍຄອນນຳພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ຜູ້ທາງອັນເສື້ອດຳເດ້ເນາະ ອອກແຮງ ເສື້ອແດງບໍ່ໄດ້ອອກຊ້ຳ ຈັບຊື່ໆ ພີ່ນ້ອງເອີຍ. ເຊົາໄຂ້ເລກແລ້ວບໍ່ອ້າຍ? ຫຍັງກໍ ຊື່ລາວຊື່ຫຍັງກໍ ສາວພອນ? ບໍ່ຮູ້. ຮະ? ບໍ່ຮູ້. ຫຍັງກໍ ອ້າຍອັນ ອ້າຍຫຍັງກໍ ອ້າຍຍາວເອີ້ນວ່ານ້ອງເຂີຍບໍ່? ໂດຍ. ເພິ່ນຊິເອົາໃຜນະຮະ? ຮະ? ເພິ່ນຊິເອົາໃຜນະ? ທາງນ້າບ່າວເພິ່ນເອີ້ນລາວນ້ອງເຂີຍ. ບໍ່ ນ້ອງເຂີຍບໍ່ຍາວ. ເຊົາຂາຍເລກແລ້ວບໍ່? ເຊົາຂາຍເລກແລ້ວບໍ່? ປິດກ່ອນ. ອັນສາວພອນ ຄືວ່າ ເບິ່ງ ຖາມຢູ່ນີ້ເລີຍ ຄືວ່າ ອັນ ຫຶ? ອີຫຍັງ? ອັນໃດ? ຫຍັງ? ຂ້ອຍຖາມເລື່ອງຜີ. ອ້າວ ຜີຫຍັງ? ເອົ້າ ຈະຕື່ນຫຍັງຫັ້ນນະ? ບໍ່ ຜີອີຫຍັງ? ເລື່ອງຜີໂຕເຈົ້າເລົ່າຫັ້ນແຫຼະ. ເລົ່າໃຫ້ທາງບ່າວລີເພິ່ນຟັງ. ຮະ? ບ່າວລີເພິ່ນຟັງຫັ້ນ. ເຈົ້າວ່າຫຍັງເກາະ? ເລື່ອງຜີທາງບ່າວລີເພິ່ນ. ແມ່ນໆ ເລື່ອງຜີໂຕນັ້ນແຫຼະ. ເຈົ້າເຫັນເປັນແນວໃດຫັ້ນນະ ເຈົ້າເຫັນນະ? ນ້ອງບໍ່ໄດ້ເຫັນ ບໍ່ ເອື້ອຍບໍ່ໄດ້ເຫັນ. ແບບເອື້ອຍກໍໄດ້ຍິນທາງອ້າຍຊ່າງເພິ່ນເວົ້າ. ວ່າແນວໃດນະ ຫາເລົ່າສູ່ FC ບ່າວນິວຟັງດີກວ່າ. ທາງອ້າຍເພິ່ນວ່າເພິ່ນເມືອຂາຍເລກແລ້ວເພິ່ນເຫັນຜີ ແລະທາງອັນໄປບ້ານເທີມນ້ອຍ. ທາງບ້ານເທີມນ້ອຍ? ໂດຍ. ຈາກເຂົ້າມານີ້ບໍ່? ໂດຍ. ທາງອ້າຍເພິ່ນວ່າເພິ່ນເຫັນຜີ ເຮັດຄືຂີ້ອູນີ້ຢູ່ໃນຕົ້ນໄມ້ຫັ້ນນະ. ຜີ ຜີມັນເປັນແນວໃດລະ? ກໍເປັນຄົນບໍ່ຮູ້ ລາວເຫັນແຕ່ວ່າຂາວອີ່ຫຼີ. ຂາວ? ໂດຍ. ຜີຂາວອີ່ຫຼີ. ໄປຖາມອ້າຍເພິ່ນເດ້ ຖາມອ້າຍເພິ່ນ. ເອົາ ເຈົ້າແຫຼະເລົ່າກ່ອນ. ທາງເອື້ອຍບໍ່ຮູ້ປານໃດວະ. ກໍໄດ້ຍິນທາງອ້າຍເພິ່ນເວົ້າຄືກັນ. ມັນຫ້ອຍຫົວລົງມາໃສ່ບໍ່? ບໍ່ ເພິ່ນວ່າຄືຄົນນອນອູນີ້ນະວະ. ຄືນອນອູ. ນອນຢູ່ເທິງກົກໄມ້ຫັ້ນບໍ່? ໂດຍ. ແບບນອນແຂນລົງມາຄືແບບນອນອູນີ້. ໂດຍ. ທາງຈຸນ້ອງອອກເມືອນີ້ຫຼືວ່າທາງບ່າວນິວອອກເມືອນີ້ຫຼືວ່າ? ໂດຍ ໂດຍ ທາງນ້ອງ. ພີ່ນ້ອງເອີຍເນາະ ກໍວ່າຢູ່ ເຄີຍເຫັນ ເປັນຕາຢ້ານຢູ່ໃນບ່ອນທາງໂຄ້ງ ພີ່ນ້ອງເອີຍເນາະ. ອໍ ມັນມີຜີປ່າຊ້າເດ້. ບ່ອນກົກໄຮກົກໂພຫຍັງຫັ້ນບໍ່? ໂດຍ ມີຜີປ່າຊ້າ. ພີ່ນ້ອງເອີຍເນາະ ຕາຢ້ານຢູ່ ເຂົ້າມາກາງຄ່ຳກາງຄືນ ພີ່ນ້ອງເອີຍເນາະ. ຂາອອກເມືອ ມື້ນັ້ນບ່າວນິວຂີ່ລົດຈັກມາກໍຍັງວ່າສຽວວາບ ພີ່ນ້ອງເອີຍເນາະ. ໝົດແລ້ວໃດ ໝົດແລ້ວແກັດຕົວນີ້. ໂອ້ ຊ່າງຕອກແມ່ນເຕີບເນາະ. ອຸ້ຍ ຕາຍ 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 ມາແລ້ວຜູ້ ພີ່ນ້ອງເອີຍ ແກ່ສົງແກ່ເສື້ອມາ ຢ້ານໄດ໋ ພີ່ນ້ອງເອີຍເນາະ. ຕົວຊ່າງ 100 ພີ່ນ້ອງເອີຍເນາະ 180. ດັງຄັບບ້ານເນາະ ຕອກເຫຼັກຕະປູກັນເນາະ. ໂດຍ. ກ້ອງຄັກຂະໜາດ. ກ້ອງສັ່ນກໍຂໍອະໄພນຳເດີພີ່ນ້ອງເດີ ບ່າວນິວຍັງບໍ່ມີໄມ້ກັນສັ່ນເທື່ອພີ່ນ້ອງເອີຍເນາະ. ເບິ່ງ ສາວພອນຈັບກ້ອງຂ້ອຍແດ່ ມາ ເອົາໂຍນກໍໄດ້ພໍ່. ຈັບຂ້ອຍເດີ ໄດ້ບໍ່? ບໍ່ເອົາເລີຍບໍ່? ບໍ່ແມ່ນນັອດພີ່ນ້ອງເອີຍເນາະ ແຫວນພີ່ນ້ອງເອີຍເນາະ. ເອົາແມ່ນຊະ. ແຫວນພີ່ນ້ອງເອີຍ ບໍ່ແມ່ນນັອດ. ແຂງເນາະໄມ້ເນາະ ເຫຼັກຕະປູໄປແລ້ວກໍ ກູບີບໍ່ແຫຼມ. ອັນໃດກໍ ຕະປູບໍ່ແຫຼມ ບໍ່ແຫຼມ. ເອົາແລ້ວ ກູບໍ່ດີອັນນີ້ ລຸ້ນປອມບໍ່? ເຮັດຕົວດີມັນເບິດລະ. ຄືວ່າເນາະ ຕົວບໍ່ດີມັນ ເນື້ອເຫຼັກມັນຕ່າງກັນພີ່ນ້ອງເອີຍເນາະ. ເອົາເລີຍ ເອົາໄປເທິງເລີຍກ່ອນເດີ. ນີ້ຄ້ອນລາວນີ້ຂອງແທ້ພີ່ນ້ອງເອີຍ ບັກໃຫຍ່. ຄ້ອນຕີໃຫຍ່ກວ່າຄົນພີ່ນ້ອງເອີຍ. ຊຽນອີ່ຫຼີເນາະລາວເນາະ ຍ່າງຢູ່ເທິງພຸ້ນກໍໄດ້ພີ່ນ້ອງເອີຍ. ໄປບໍ່ປານ? ອ້າວ ແບ້ຕົວນັ້ນຄືນອນຄັກແທ້ພີ່ນ້ອງ. ໂອ້ ນອນກາງທາງໂລດ. ແບ້ກັບໝາຢູ່ນຳກັນໄດ້ພີ່ນ້ອງເອີຍ ບ້ານນີ້ ບ້ານບ່າວນິວ ບ້ານບ່າວນິວເອງນີ້ ໂອ້ ແບ້ກັບໝາຢູ່ກັນໄມ່ລອດ. ໂອ້ ວິທີດັດເຫຼັກຕະປູບໍ່ທຳມະດາພີ່ນ້ອງເອີຍ. ເອົາ ມັນດຳ ເອົາຕີໂລດ ງັດ ຕີໂລດ ງັດ ອອກປະວ່າບໍ່ຕີເຈົ້າຮະ. ເອົາອັນແນວງັດເຫຼັກຕະປູເດ້ ງັດເອົາ. ໂອ້ຍ ມັນງ່າຍກວ່າ ເອົາ ໃສ່ເໃຜມັນ. ຈະປວດຄໍບໍ່ນີ້ກໍໄດ້. ໂອ້ຍ ເມື່ອຍຫຼາຍພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງເນາະ ບັດນີ້ມາອັບເດດໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ບັດນີ້ກໍມາຢ້ຽມເບິ່ງສາວພອນແຫຼະພີ່ນ້ອງເອີຍເນາະ. ບໍ່ໄດ້ມາຫຼາຍມື້ແລ້ວ ຫຼາຍວັນແລ້ວພີ່ນ້ອງເອີຍເນາະ. ສະບາຍດີເດີສາວພອນເດີ. ໂດຍ ສະບາຍດີເດີ. ໄມ້ຄອມ ເນາະພີ່ນ້ອງເນາະ. ບັດນີ້ບ່າວນິວກໍຊິໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີເນາະ. ແລະມາຢ້ຽມບ້ານສາວພອນ ຫຼາຍມື້ແລ້ວພີ່ນ້ອງເອີຍ ບໍ່ໄດ້ມາເນາະ. ກໍຕົກຢູ່ທິດປາຍສອງທິດແລ້ວຈັກເນາະພີ່ນ້ອງເນາະ ບໍ່ໄດ້ມາທາງບ້ານສາວພອນເພິ່ນ. ມາບັດນີ້ກໍມີແນວປ່ຽນແປງຫຼາຍພີ່ນ້ອງເອີຍເນາະ. ນີ້ແຫຼະ ມື້ຍົກເສົາບ່າວນິວກໍ ໂອ້ ໂຄດຢາກມາເລີຍພີ່ນ້ອງເອີຍເນາະ. ແຕ່ວ່າກໍຍາກນີ້ແຫຼະພີ່ນ້ອງເອີຍເນາະ ຍາກລົດຍາກລາງ ແລ້ວກໍຍາກນ້ຳມູກນ້ຳມັນພີ່ນ້ອງເອີຍເນາະ. ງົບປະມານກໍບໍ່ຫຼາຍແດ່ພີ່ນ້ອງເອີຍເນາະ. ໃຈກໍຢາກມາແຮງພີ່ນ້ອງເອີຍເນາະ. ມາ ກໍວ່າມື້ນັ້ນກໍເປັນໄຂ້ແດ່ພີ່ນ້ອງເອີຍເນາະ ມື້ສາວພອນຍົກເສົາພີ່ນ້ອງເນາະ. ແລ້ວກໍບໍ່ຢາກປານໃດຫັ້ນນະພີ່ນ້ອງເອີຍ. ກໍຄືວ່າແຫຼະພີ່ນ້ອງເນາະ ຄັນບໍ່ໄດ້ຊິທ່ຽວມາດຸກໍບໍ່ໄດ້ພີ່ນ້ອງເອີຍເນາະ. ເງິນເດືອນຢູທູບກໍຍັງບໍ່ທັນໄດ້ໄດ້ ກໍຄືພີ່ນ້ອງຮູ້ແຫຼະເນາະ. ຈົກເງິນຕົວເອງອອກມາກໍຄ່ານ້ຳມູກນ້ຳມັນກໍ ໂອ້ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມື້ນີ້ກໍຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ. ມື້ນີ້ກໍຂອບມຸກຂອບໃຈຫຼາຍໆ ຜູ້ຫຼັກຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນເນາະພີ່ນ້ອງເນາະ ທີ່ເຂົ້າມາຕິດຕາມຊ່ອງບ່າວນິວເນາະພີ່ນ້ອງເນາະ ທີ່ຊັບພອດບ່າວນິວ ເບິ່ງບ່າວນິວຈົນຈົບຄລິບເນາະພີ່ນ້ອງເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍເນາະ. ບັດນີ້ກໍຂໍຂອບມຸກຂອບໃຈຫຼາຍໆເດີພີ່ນ້ອງເດີ. ຂໍໃຫ້ພໍ່ແມ່ພີ່ນ້ອງສຸກກາຍສະບາຍໃຈເດີພີ່ນ້ອງເດີ ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍຕະຫຼອດໄປເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີພີ່ນ້ອງເດີ ໝົດທຸກຜູ້ທຸກຄົນ.